ສະບາຍດີຜູ້ຟັງທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ພອດແຄສນີ້ຈະເປັນບ່ອນທີ່ພວກເຮົາສອງຄົນ ເຊິ່ງວ່າເປັນຕົວແທນນັກສຶກສາລາວທີ່ກຳລັງສຶກສາຢູ່ປະເທດເກົາຫຼີໃຕ້ ຈະມາແບ່ງປັນປະສົບການ, ມຸມມອງຊີວິດ ແລະ ສ້າງແຮງບັນດານໃຈໃຫ້ແກ່ໄວໜຸ່ມໃນການໃຊ້ຊີວິດຜ່ານການສົນທະນາຂອງພວກເຮົາສອງຄົນ. ແລະ ກ່ອນທີ່ຈະໄປຟັງ, ຝາກທຸກຄົນກົດໄລ, ກົດແຊ, ກົດ Subscribe ເປັນກຳລັງໃຈໃຫ້ພວກເຮົາແດ່ເດີ້. ສະບາຍດີທຸກຄົນ, ກັບມາພົບກັບພວກເຮົາອີກແລ້ວເນາະ. EP ນີ້ຈະເປັນ EP ທີ່ເຮົາສອງຄົນຈະມາສົນທະນາກັນໃນຫົວຂໍ້ທີ່ວ່າ ຖ້າຢາກໄປຮຽນຕ່າງປະເທດ, ຄວນມາປະເທດເກົາຫຼີດີບໍ່? ເຊິ່ງວ່າພວກເຮົາກໍເຊື່ອວ່າຜູ້ຟັງຂອງພວກເຮົາ ຫຼື ຫຼາຍໆຄົນກໍອາດຈະມີຄວາມຄິດທີ່ວ່າຢາກລອງໄປຮຽນຕ່າງປະເທດ, ແຕ່ວ່າບາງຄົນກໍຍັງຕັດສິນໃຈບໍ່ໄດ້ວ່າຈະໄປປະເທດໃດ ຫຼືວ່າບາງຄົນກໍຍັງຄິດວ່າຄວນມາຮຽນຢູ່ປະເທດເກົາຫຼີດີບໍ່? ເຊິ່ງວ່າ EP ນີ້ພວກເຮົາຈະມາເວົ້າໃຫ້ທຸກໆຄົນໄດ້ຟັງ ແລ້ວກໍມາໄຂຂໍ້ຂ້ອງໃຈ ແລ້ວກໍຄິດວ່າໜ້າຈະເປັນປະໂຫຍດໃຫ້ທຸກຄົນຕັດສິນໃຈໄດ້ງ່າຍຂຶ້ນເນາະ. ແມ່ນແລ້ວ. ມາ ເຮົາມາເລີ່ມກັນກັບຂໍ້ແລກເລີຍເນາະ. ສຳລັບໃຜທີ່ວ່າຢາກໄປຮຽນຕ່າງປະເທດ ແຕ່ວ່າບໍ່ຢາກໄປປະເທດທີ່ວ່າໄກຈາກປະເທດລາວເຮົາເກີນໄປ, ກໍຄືປະເທດເກົາຫຼີ ກໍຄືເປັນປະເທດໜຶ່ງທີ່ວ່າຈັດຢູ່ໃນ ເປັນປະເທດທີ່ວ່າເໝາະສົມແກ່ການມາຮຽນ, ເພາະວ່າຈາກລາວມາຫາເກົາຫຼີນີ້ຂີ່ຍົນພຽງແຕ່ 5 ຊົ່ວໂມງເທົ່ານັ້ນ, ຖືວ່າເປັນການເດີນທາງທີ່ວ່າພໍດີພໍງາມ ແລ້ວກໍບໍ່ໃຊ້ເວລາຈົນເກີນໄປເຮັດໃຫ້ເຮົາເມື່ອຍ. ແຕ່ສ່ວນໃຫຍ່ຄັນໄປຢູໂຣບ ຫຼືວ່າປະເທດອາເມລິກາ ແມ່ນຕາມທີ່ຄົນຮູ້ກໍຄືເບິດມື້ເລີຍ. ສະນັ້ນປະເທດເກົາຫຼີເປັນປະເທດໜຶ່ງທີ່ວ່າພັດທະນາແລ້ວ ແລະ ມີລະບົບການສຶກສາທີ່ວ່າດີ ແລະ ມີຄຸນນະພາບລະດັບໂລກ. ຖ້າໃຜມີຄວາມສົນໃຈທີ່ຢາກຈະມາສຶກສາຮ່ຳຮຽນຢູ່ປະເທດເກົາຫຼີນີ້ ແມ່ນພວກເຮົາບໍ່ຕ້ອງຄິດຫຼາຍກ່ຽວກັບວັດທະນະທຳຫຍັງຕ່າງໆ ແມ່ນບໍ່ດາວ? ແມ່ນໆ ເພາະວ່າຕາມທີ່ເຈມເວົ້າໄປເມື່ອກີ້ ກໍຄືເກົາຫຼີກັບລາວເຮົາບໍ່ໄດ້ຫ່າງກັນເທົ່າໃດ, ດ້ວຍຄວາມທີ່ວ່າຍັງຢູ່ໃນທະວີບອາຊີຄືກັນ ເຮັດໃຫ້ວັດທະນະທຳບາງອັນກໍຍັງຄ້າຍໆກັນຢູ່, ແຕ່ວ່າປະເທດເກົາຫຼີກໍມີວັດທະນະທຳທີ່ວ່າເປັນເອກະລັກໃນຕົວເອງຄືກັນ. ແລະ ສຳລັບບາງຄົນທີ່ຄິດວ່າ ໄປຮຽນຕ່າງປະເທດແລ້ວ ອາດຈະປັບໂຕລຳບາກບໍ່ ອີ່ຫຍັງຊີ້, ມາເກົາຫຼີແມ່ນບໍ່ຄ່ອຍຈະມີ ບໍ່ຕ້ອງກັງວົນເລື່ອງນີ້ຫຼາຍ ເພາະວ່າວັດທະນະທຳຫຼາຍໆອັນກໍຄ້າຍໆກັນ. ກໍເລີຍ ອັນນີ້ປະເທດເກົາຫຼີກໍໜ້າຈະເໝາະກັບຄົນທີ່ມີຄວາມກັງວົນໃນການປັບໂຕເລື່ອງວັດທະນະທຳອີ່ຫຍັງຕ່າງໆ. ຂ້ອຍອອກຄຳຄິດຄຳເຫັນໜ້ອຍໜຶ່ງກ່ຽວກັບສິ່ງທີ່ເພິ່ນເວົ້າມາເມື່ອກີ້ນີ້. ແມ່ນ ເຂົາເຫັນ ເຂົາຮູ້ສຶກວ່າວັດທະນະທຳປະເທດເກົາຫຼີກັບປະເທດລາວເຮົານີ້ມັນໃກ້ຄຽງກັນ, ມັນໃກ້ຄຽງກັນແຮງຈົນແບບວ່າ ເຂົາຈົນຮູ້ສຶກວ່າ ເອົ້າ ກູຢູ່ປະເທດລາວຫວາ ບາງທີນະ. ເພາະວ່າບໍ່ວ່າຈະເປັນເລື່ອງການມາມີຮູ້ບຸນຄຸນ ຫຼືວ່າການຕອບແທນບຸນຄຸນພໍ່ແມ່ ຫຼືວ່າການມີມາລະຍາດຕໍ່ລຸ້ນອ້າຍລຸ້ນເອື້ອຍຫຍັງຕ່າງໆນີ້ ມັນຄ້າຍໆ ຄືມັນໃກ້ໆກັນ, ແຕ່ບາງອັນກໍອາດຈະບໍ່ໃກ້ຄຽງ, ແຕ່ວ່າມີຄວາມຮູ້ສຶກຜູກພັນກັນລະຫວ່າງ ເລີ່ມເປັນເຮົາຢູ່ປະເທດອາຊີນຳກັນບໍ່ ຂ້ອຍກໍບໍ່ເຂົ້າໃຈຄືກັນ, ແຕ່ຮູ້ສຶກວ່າມັນຄ້າຍໆ ຄືເປັນປະເທດ ຄືແບບ ຄືປະເທດລາວເຮົາເລີຍ ວ່າງ່າຍຊະ. ມັນຈະບໍ່ຕ່າງຫຍັງຫຼາຍຄືທາງຢູໂຣບ, ແຕ່ວ່າກໍອາດຈະມີບາງຄັ້ງ ມີຈະມີ culture shock ຫຍັງຫຼາຍຢ່າງເກີດຂຶ້ນ. ເອົາ ເພື່ອເປັນການຊັກຊ້າເສຍເວລາ ເຮົາມາເລີ່ມຂໍ້ທີ່ວ່າທຸກຄົນອາດຈະສົງໄສ ແລະ ຄິດວ່າມັນໜ້າຈະເປັນບັນຫາໃຫ້ກັບທຸກຄົນທີ່ຈະຕັດສິນໃຈມາຮຽນ ກໍຄືເລື່ອງຄ່າຮຽນ ແລະ ຄຸນນະພາບຂອງການສຶກສາຢູ່ທີ່ປະເທດເກົາຫຼີນີ້. ບາງຄົນກໍອາດຈະຄິດວ່າມັນແພງ, ບາງຄົນອາດຈະຄິດວ່າມັນບໍ່ແພງ, ບາງຄົນກໍອາດຈະຄິດວ່າ ໂອເຄ ມັນສົມເຫດສົມຜົນ. ຕາມທີ່ທຸກຄົນຮູ້ເນາະ ແມ່ນເກົາຫຼີມີຫຼາຍມະຫາໄລທີ່ວ່າຕິດທັອບຂອງໂລກ, ບໍ່ວ່າຈະເປັນ Seoul National University, Korea University or Yonsei ຕາມທີ່ທຸກຄົນໄດ້ຍິນມາ, ໃຜທີ່ວ່າຕິດຕາມຂ່າວຢູ່ປະເທດເກົາຫຼີນັ້ນ, ເພາະວ່າໂຮງຮຽນເຫຼົ່ານີ້ເປັນປະເທດທີ່ວ່າມີຄຸນນະພາບການສຶກສາທີ່ວ່າດີ ທຽບເທົ່າລະດັບໂລກໄດ້ ແລະ ເກົາຫຼີຍັງມີມະຫາໄລເຫຼົ່ານີ້ເປັນມະຫາໄລທີ່ວ່າມີຄ່າຮຽນທີ່ວ່າສົມເຫດສົມຜົນ, ບໍ່ໂອເວີເກີນໄປ, ເພາະວ່າມະຫາໄລເຫຼົ່ານີ້ເປັນມະຫາໄລຂອງລັດຖະບານເຂົາເຈົ້າຕັ້ງຂຶ້ນມາ ແລະ ຄ່າຮຽນນີ້ແມ່ນບໍ່ໄດ້ສູງຄືທຸກຄົນຄິດເລີຍ. ແຕ່ວ່າກົງກັນຂ້າມທີ່ຢູ່ບ້ານເຮົາ ຖ້າເປັນມະຫາໄລລັດນີ້ແມ່ນ ມະຫາໄລ ສສປລ ນີ້ແມ່ນເປັນມະຫາໄລລັດຖະບານນີ້ແມ່ນຈະບໍ່ດີກວ່າມະຫາໄລເອກະຊົນ ຫຼືວ່າໂຮງຮຽນເອກະຊົນ, ມັນກົງກັນຂ້າມກັນເລີຍ. ສົມມຸດວ່າໃຜທີ່ວ່າມີຄວາມຄິດທີ່ວ່າຢາກຈະມາຮຽນ ຫຼືວ່າຢາກຈະມາສຶກສາຮຽນຢູ່ເກົາຫຼີນີ້ແມ່ນ ທຸກຄົນບໍ່ຕ້ອງຄິດເລີຍວ່າມັນຈະເປັນບັນຫາເລື່ອງຄ່າຮຽນໄດ້. ໃຜທີ່ສາມາດຄິດວ່າຕົວເອງ ພໍ່ແມ່ຕົວເອງສາມາດຈ່າຍໃຫ້ເຮົາໄດ້ປະມານເດືອນລະ 1,000 ໂດລາຕໍ່ເທີມໜຶ່ງໄດ້ນີ້ແມ່ນ ເຂົາ ຂ້າພະເຈົ້າ ເຂົາຄິດວ່າທຸກຄົນຄວນຄິດໄຕ່ຕອງ ແລ້ວກໍລອງສຶກສາເບິ່ງວ່າໂຮງຮຽນໃດທີ່ເຮົາຄວນຈະມາຮຽນ ຫຼືວ່າສຳລັບໃຜທີ່ບໍ່ຢາກຈ່າຍເງິນຈຳນວນຫຼາຍ ແຕ່ຢາກມາລອງລະບົບການສຶກສາທີ່ວ່າທັນສະໄໝ ຫຼືວ່າມີຄຸນນະພາບ ເຂົາຄິດວ່າເກົາຫຼີກໍເປັນໜຶ່ງໃນປະເທດໜຶ່ງທີ່ວ່າເປັນຕົວເລືອກທີ່ໜ້າສົນໃຈເຊັ່ນດຽວກັນ. ແມ່ນໆ ເພາະວ່າກໍຄືທີ່ເພິ່ນເວົ້າໄປ ຄືຕາມທີ່ເຂົາເຊັກເບິ່ງແຣງກິງຂອງລະບົບການສຶກສາເກົາຫຼີຫັ້ນນະ ແມ່ນແຕ່ລະປີກໍຈະແບບແຕກຕ່າງກັນໄປຫັ້ນແຫຼະ ແຕ່ວ່າບໍ່ເຄີຍຫຼຸດແບບທັອບ 20 ເລີຍ ແບບບາງປີກໍຂຶ້ນຮອດທັອບ 5 ທັອບ 10 ອີ່ຫຍັງຊີ້ນະ ກໍເລີຍວ່າຜູ້ໃດທີ່ວ່າຢາກໄປຮຽນຕ່າງປະເທດ ແລ້ວຢາກໄດ້ລະບົບການສຶກສາທີ່ວ່າມັນແບບ ມັນມີຄຸນນະພາບ ຄືຖ້າສົມມຸດວ່າເຮົາທຽບກັບໄປຮຽນຝັ່ງຢູໂຣບ ຫຼືວ່າເມກາຊີ້ ແນ່ນອນຢູ່ແລ້ວວ່າທາງຝັ່ງນັ້ນເຂົາເຈົ້າກໍມີລະບົບການສຶກສາທີ່ທັນສະໄໝ ແລ້ວກໍມີຄຸນນະພາບຄືກັນ ແຕ່ວ່າຖ້າທຽບກັບຄ່າໃຊ້ຈ່າຍແລ້ວຫັ້ນນະ ການທີ່ມາຮຽນຢູ່ປະເທດເກົາຫຼີນີ້ແມ່ນ ຖືວ່າຄ່າໃຊ້ຈ່າຍກັບຄຸນນະພາບການສຶກສາທີ່ເຮົາໄດ້ມາຫັ້ນນະ ແມ່ນມັນຄຸ້ມຄ່າຫຼາຍ ກໍເລີຍວ່າແມ່ນໃຜທີ່ຢາກມາຮຽນຢູ່ເກົາຫຼີ ກໍສາມາດສຶກສາເລື່ອງຄ່າໃຊ້ຈ່າຍອີ່ຫຍັງເພີ່ມເຕີມໄດ້. ແຕ່ວ່າແນ່ນອນວ່າການມີຂໍ້ດີກໍຕ້ອງມີຂໍ້ເສຍຄືກັນ ເຊິ່ງວ່າເຮົາຈະມາເບິ່ງຂໍ້ເສຍນຳກັນ ເພື່ອໃຫ້ທຸກຄົນໄດ້ພິຈາລະນາກັນເພີ່ມເຕີມເນາະ. ຂໍ້ເສຍອັນແລກກໍຄື ຄ່າທີ່ພັກຢູ່ເກົາຫຼີນະ ແພງ ແພງແຮງທຸກຄົນ. ກໍຄື ຄັນສົມມຸດເຮົາບໍ່ຢູ່ໃນຫໍພັກມະຫາໄລແລ້ວ ກໍຄືເຮົາຕ້ອງໄດ້ອອກມາຫາທີ່ພັກຢູ່ນອກ ນັ້ນເທົ່າກັບວ່າເຮົາຫັ້ນນະ ຕ້ອງມີເງິນເກັບກ້ອນໜຶ່ງໄວ້ ເຊິ່ງເງິນເກັບກ້ອນນັ້ນຫັ້ນນະ ຈະຕ້ອງໄດ້ແບ່ງມາຈ່າຍຄ່າມັດຈຳ ແລ້ວກະແບ່ງມາຈ່າຍຄ່າເຊົ່າລາຍເດືອນ ແລະ ນອກຈາກນັ້ນກໍຍັງມີ ເຂົາຈະເອີ້ນຫຍັງ ຄ່າການອະນາໄມຕຶກທີ່ເຮົາຢູ່ ແລ້ວກະຕອນເຊັນສັນຍາກະ ຖ້າເຂົາຈື່ບໍ່ຜິດ ແມ່ນໜ້າຈະມີຄ່າເຊັນສັນຍານຳນີ້ແຫຼະ. ກໍເລີຍວ່າທີ່ພັກນີ້ມັນກໍກວມເອົາເງິນຈຳນວນໜຶ່ງຂອງການໃຊ້ຊີວິດເຮົາໄປຫຼາຍແລ້ວ. ເຊິ່ງອັນນີ້ກໍບໍ່ໄດ້ໝາຍຄວາມວ່າຢູ່ຫໍແລ້ວຈະລົດຄ່າໃຊ້ຈ່າຍເຮົາໄດ້ຫຼາຍຄືກັນ ເພາະວ່າຫໍບາງຫໍນະກໍແພງຄືກັນ. ຄືສະໄໝເຂົາຢູ່ຫໍ ເທີມໜຶ່ງຕ້ອງຈ່າຍປະມານ 1,400,000 ວອນ ກໍຕົກຢູ່ປະມານເທົ່າໃດ ພັນປາຍຫຼຽນບໍ? 200 1,200 ໂດລາ. 1,200 ເຊິ່ງວ່າມາໄລ່ສະເລ່ຍແລ້ວກໍຕົກຢູ່ເດືອນລະແບບ 300,000 ອັບ ເກືອບ 400,000 ຊີ້ນະ. ກໍເລີຍວ່າມາໄລ່ສະເລ່ຍເບິ່ງແລ້ວ ອອກມາຢູ່ນອກກັບຢູ່ໃນຫໍກະສູສີກັນ. ກໍເລີຍວ່າບໍ່ວ່າຈະພັກຢູ່ໃສຢູ່ໃນເກົາຫຼີກະລາຄາແນວນັ້ນ. ແຕ່ວ່າຢູ່ຕ່າງແຂວງກັບຢູ່ໂຊກະແບບ ລາຄາກະຄ່ອນຂ້າງຈະແຕກຕ່າງກັນຢູ່ ແມ່ນບໍ່? ແມ່ນໆ. ຄືເພິ່ນຢູ່ປູຊານເດ. ແມ່ນ ຄືປູຊານນີ້ຊິບໍ່ແພງກວ່າໂຊແນ່ນອນ ເພາະວ່າປູຊານເປັນເມືອງທີ່ວ່າໜ້ອຍກວ່າ ຄົນພົນລະເມືອງໜ້ອຍກວ່າຄົນຢູ່ໂຊ. ແລ້ວມັນກໍຊິບໍ່ ຄັນສົມມຸດບ່ອນທີ່ວ່າເອີ້ນວ່າບ່ອນຮິດ ກໍຄືເຮອຸນແດ ຫຼືວ່າຄວາລີ ເອີ້ນວ່າບ່ອນທີ່ວ່າມີການທ່ອງທ່ຽວຫຼາຍນະ ມັນກໍຊິແພງຄືກັບໂຊຫັ້ນແຫຼະ. ແຕ່ວ່າສົມມຸດຢູ່ອອກມາເຂດນອກແດ່ ມັນແຮ່ງຖືກ ແລ້ວກໍມີບ່ອນງາມຫຼາຍບ່ອນ. ຄືມະຫາໄລເຂົາຢູ່ ມັນເປັນເຂດທີ່ວ່າເຂດນອກແດ່ ບ່ອນງາມມັນກໍຊິ ເຂົາເລີ່ມຈາກສະຕາດ ອັນນ່າ ເອີ້ນວ່າໂພຈຸງກຶມເນາະ ຫຼືວ່າຄ່າມັດຈຳ ຄືເລີ່ມຈາກ 1 ລ້ານເລີຍ ສະຕາດຈາກ 1 ລ້ານວອນໄປ ກໍປະມານ 750 ໂດລາ ຄືຄ່າມັດຈຳ. ແລ້ວແຕ່ລະເດືອນນະ ມັນຕ້ອງໄດ້ຈ່າຍປະມານ ເລີ່ມຈາກ 200 ໂດລາໄປຕໍ່ເດືອນໜຶ່ງ. ນັ້ນຄືຢູ່ປູຊານ ຄືຢູ່ໂຊເຂົານີ້ແບບ 400 500 ບາງເທື່ອ ບາງບ່ອນ. ແລ້ວສຳລັບຂໍ້ທີ່ວ່າທຸກຄົນຄວນຈະພິຈາລະນາຂໍ້ຕໍ່ໄປເດ ແມ່ນຫຍັງແດ່ເຈມ? ແມ່ນ ອີກອັນໜຶ່ງທີ່ວ່າທຸກຄົນຄວນພິຈາລະນາກ່ອນທີ່ຈະມາຮຽນຢູ່ ສ ເກົາຫຼີນີ້ ແມ່ນທຸກຄົນຕ້ອງໄດ້ເຂົ້າໃຈວ່າປະເທດເກົາຫຼີເປັນປະເທດທີ່ວ່າຊາດນິຍົມ. ໝາຍຄວາມວ່າຈັ່ງໃດ ປະເທດທີ່ວ່າຊາດນິຍົມ? ຊາດນິຍົມກໍຄືວ່າເຂົາເຈົ້າມັກຮັກໃນສິ່ງຂອງທີ່ເຂົາເຈົ້າຜະລິດ, ມັກຮັກໃນສິ່ງທີ່ເຂົາເຈົ້າມີ. ເຊິ່ງນັ້ນກໍລວມໄປເຖິງພາສາພ້ອມ. ແມ່ນຢູ່ວ່າຄົນເກົາຫຼີເຂົາເຈົ້າມີຄົນທີ່ວ່າພັດທະນາ ແລະ ໄປຮຽນຕ່າງປະເທດຫຼາຍ, ແຕ່ວ່າອີກຄົນສ່ວນໜຶ່ງ, ຄົນສ່ວນຫຼາຍເຂົາເຈົ້າ ບາງທີເຂົາເຈົ້າກໍບໍ່ໄດ້ພາສາອັງກິດເຊັ່ນດຽວກັນ. ຄືກາຣັນຕີໄດ້ເລີຍວ່າຢູ່ໂຕເມືອງເຂົາເຈົ້າ, ເມືອງຫຼວງເຂົາເຈົ້າຄືໂຊ, ແມ່ນຄົນເຂົາເຈົ້າເວົ້າພາສາອັງກິດໄດ້, ແຕ່ວ່າບໍ່ແມ່ນເກືອບທຸກຄົນ. ດາວກໍໜ້າຈະມີປະສົບການເຊັ່ນດຽວກັນ ຕອນທີ່ວ່າເຮົາມາເກົາຫຼີກັບໂຮງຮຽນຕອນນັ້ນ ແມ່ນເຂົາເຈົ້າວ່າເຮົາສາມາດເວົ້າພາສາອັງກິດກັບເຂົາເຈົ້າໄດ້, ແຕ່ວ່າທາງກັບກັນຄືແມ່ນບໍ່ໄດ້ເລີຍແມ່ນບໍ່? ຕອນທີ່ເຮົາມາຕອນນັ້ນ ເພິ່ນຈື່ບໍ່? ເຮົາຫັ້ນນະເວົ້າກັບເຂົາເຈົ້າໄດ້ ແຕ່ວ່າເຂົາເຈົ້າກໍອາດຈະຕອບມາເປັນພາສາເກົາຫຼີ ເຊິ່ງເຮົາກໍບໍ່ເຂົ້າໃຈພາສາເກົາຫຼີໃນຕອນນັ້ນ ກໍເລີຍເຮັດໃຫ້ການສື່ສານມັນຄ່ອນຂ້າງບໍ່ສະດວກປານໃດ. ຄືເລື່ອງຟັງພາສາເກົາຫຼີນີ້ເຂົາເຈົ້າຟັງເຂົ້າໃຈ ແຕ່ຊິໃຫ້ເວົ້າກໍຄືເຂົາເຈົ້າຍັງບໍ່ໄດ້ແຂງຂະໜາດນັ້ນ. ແມ່ນໆໆ ຈັ່ງຊັ້ນແຫຼະ ກໍຄືສິ່ງທີ່ທຸກຄົນຕ້ອງຄິດອີກຄັ້ງໜຶ່ງ ຄືທຸກຄົນຕ້ອງຕັດສິນໃຈຮຽນພາສາເກົາຫຼີໃຫ້ມັນໄດ້ ກ່ອນທີ່ທຸກຄົນຈະມາ. ຢ່າງຕ່ຳ ຖ້າສົມມຸດວ່າໃຜບໍ່ຢາກທີ່ຈະລຳບາກແລກໆ ເຮົາຕ້ອງໄດ້ລະດັບພາສາປະມານ ລະດັບພາສາເກົາຫຼີປະມານ 3 ລະດັບ 3 ນີ້ກໍຖືວ່າພຽງພໍທີ່ຈະມາໃຊ້ຊີວິດຢູ່ປະເທດເຂົາເຈົ້າໄດ້. ຖ້າຫາກວ່າໃຜທີ່ວ່າຄິດວ່າເປັນພາສາເກົາຫຼີເປັນພາສາທີ່ວ່າຍາກ ສ່ວນໂຕຄິດວ່າມັນ ປະເທດ ຄັນຊິມາຮຽນຢູ່ນີ້ກໍອາດຈະບໍ່ເປັນທາງເລືອກທີ່ວ່າຈະດີແດ່. ຄັນໃຜທີ່ວ່າມັກພາສາອັງກິດ ແຕ່ທຸກຄົນກໍຕ້ອງໄດ້ຕັດສິນໃຈວ່າ ແລ້ວກໍໝັ້ນໃຈວ່າຕົວເອງຈະສາມາດເຂົ້າຮຽນຢູ່ມະຫາໄລລະດັບທັອບເຂົາເຈົ້າໄດ້. ແຕ່ວ່າຢາກແນະນຳດ້ວຍປະສົບການຕົວຈິງທີ່ວ່າໄດ້ມາຮຽນຢູ່ນີ້ ແມ່ນໄປຮຽນພາສາເກົາຫຼີເຖາະ ຮຽນພາສາເກົາຫຼີໃຫ້ມັນໄດ້ ແລ້ວຈຶ່ງມາ ນັ້ນແມ່ນດີທີ່ສຸດລະ. ແມ່ນຄວາມເຄື່ອນໄຫວຊີວິດການທີ່ເຮົາມາຮຽນຢູ່ເກົາຫຼີນີ້ແມ່ນຈະແບບ ໂອ້ໂຫ ຈິນຕະນາການບໍ່ໄດ້ລະ. ນັ້ນແຫຼະສິ່ງທີ່ວ່າເຂົາຢາກຈະເຕືອນ ແລ້ວກໍຢາກຈະແນະນຳໃຫ້ທຸກຄົນພິຈາລະນາຕື່ມກ່ອນທີ່ຈະມາຮຽນຢູ່ ສ. ເກົາຫຼີ. ນອກຈາກການຕຽມພາສາເຮົາແລ້ວ ເຂົາຄິດວ່າອັນໜຶ່ງທີ່ເປັນອັນສຳຄັນເລີຍແຫຼະທີ່ຕ້ອງຕຽມມາ ກໍຄືຕຽມສຸຂະພາບຈິດໃຈທີ່ແຂງແຮງ ເພາະວ່າຕາມທີ່ທຸກຄົນຮູ້ ຫຼາຍໆຄົນຮູ້ແຫຼະວ່າການສຶກສາຢູ່ເກົາຫຼີຫັ້ນນະ ມັນມີຄວາມກົດດັນສູງ ຫຼາຍໆຄົນກໍແບບຢູ່ໃນພາວະຄຽດຊີ້ນະ. ເຖິງວ່າສ່ວນໂຕເຮົາບໍ່ໄດ້ເປັນຄົນທີ່ມັກກົດດັນຕົວເອງ ເປັນຄົນຊິວໆກໍຢ່າ ແຕ່ວ່າເຂົາຮູ້ສຶກວ່າສັງຄົມຢູ່ນີ້ມັນຈະຄ່ອຍໆຫຼໍ່ຫຼອມໃຫ້ເຮົາເປັນຄົນທີ່ຈິງຈັງກັບຊີວິດ ກັບການຮຽນໃນລະດັບໜຶ່ງວ່າຊັ້ນໄປ. ເລີຍຮູ້ສຶກວ່າທຸກຄົນຫັ້ນນະ ຄວນຈະພິຈາລະນາໃນຈຸດນີ້ນຳ ວ່າເຮົາຫັ້ນນະເປັນຄົນທີ່ຈະແຮນເດິລ ຫຼືວ່າເປັນຄົນຈະຈັດການກັບຄວາມຮູ້ສຶກຕົວເອງ ໃນມື້ທີ່ຕ້ອງຮັບຄວາມກົດດັນໃນການຮຽນໄຫວຫຼືບໍ່. ເພາະອັນນີ້ກໍເປັນເງື່ອນໄຂສຳຄັນໃນການໃຊ້ຊີວິດຢູ່ຕ່າງປະເທດ. ເຂົາຄິດວ່າປະເທດ ບໍ່ແມ່ນແຕ່ປະເທດເກົາຫຼີດອກທີ່ຈະເປັນແນວນີ້, ໄປໃສເຮົາກໍມີຄວາມຄຽດວ່າຊັ້ນໄປ, ແຕ່ວ່າເກົາຫຼີກໍຈະເພີ່ມລະດັບຂຶ້ນມາອີກໜ້ອຍໜຶ່ງ. ກໍເລີຍຄິດວ່າແມ່ນໃຜທີ່ມັກຄວາມທ້າທາຍໃນການໃຊ້ຊີວິດ, ຄິດວ່າໜ້າຈະມາໃຊ້ຊີວິດຢູ່ນີ້ ຊິວ່າບໍ່ລຳບາກກໍບໍ່ແມ່ນ, ແຕ່ກໍຈະທ້າທາຍວ່າຊັ້ນໄປ. ແຕ່ສຳລັບໃຜທີ່ມັກຮຽນແບບຊິວໆ ຫຼືມັກໃຊ້ຊີວິດແບບຊິວໆ ສະບາຍໆ, ເກົາຫຼີກໍອາດຈະບໍ່ແມ່ນປະເທດທີ່ວ່າເໝາະກັບການມາຮຽນ ຫຼືວ່າມາໃຊ້ຊີວິດປານໃດເນາະ. ໂດຍ ແມ່ນ ເຂົາກໍ ເຂົາຄິດເຫັນໃນອີກມຸມໜຶ່ງ ຢູ່ຕົວເມືອງ ເພາະໃນມຸມມອງຂອງເພິ່ນຄືໃນເມືອງໂຊເນາະ ເມືອງຫຼວງເຂົາເຈົ້າເນາະ ເຂົາເຫັນດີວ່າເປັນ ເອີ້ນວ່າ ນັ້ນກໍຄືຕົວຈິງຂອງປະເທດເກົາຫຼີເລີຍ. ແຕ່ວ່າຖ້າສົມມຸດວ່າໃຜທີ່ວ່າບໍ່ສົນໃຈວ່າ ໂອເຄ ຂ້ອຍຕ້ອງໄດ້ຮຽນຢູ່ເມືອງໂຊ ເມືອງໂຊ ໃຜທີ່ວ່າສົນໃຈຢາກໄປຮຽນຢູ່ເມືອງປູຊານບໍ່ ຫຼືເມືອງເດກູບໍ່ ຫຼືວ່າເມືອງເດຈອນບໍ່ ເຂົາຄິດວ່າອາດຈະເປັນທາງເລືອກໜຶ່ງທີ່ວ່າດີ ສຳລັບຄົນທີ່ວ່າບໍ່ຢາກ ເອີ້ນວ່າ obsess ກັບເລື່ອງຄວາມກົດດັນຫຍັງຕ່າງໆ ເພາະວ່າເມືອງເຫຼົ່ານີ້ມັນຊິບໍ່ເປັນເມືອງທີ່ວ່າ ເອີ້ນວ່າບໍ່ກົດດັນຈົນເກີນໄປ ແຕ່ມັນກໍຊິມີ ແຕ່ກໍຊິກົດດັນກວ່າປະເທດລາວເຮົາຫຼາຍກ່ອນ ຫຼາຍເທົ່າອີ່ຫຼີ ແຕ່ວ່າຊິບໍ່ກົດດັນຫຼາຍກວ່າຢູ່ເມືອງຫຼວງໂຊ ຕາມທີ່ເຂົາເຫັນມາ ແມ່ນເຂົາຮູ້ສຶກໄດ້ຈັ່ງຊັ້ນເລີຍ. ການໃຊ້ຊີວິດຂອງຄົນຢູ່ນີ້ມັນຈະທຳມະດາ ທຳມະດາແດ່ ແລ້ວກໍອາດຈະມີແບບການກົດດັນໃນບາງຄັ້ງ ແຕ່ວ່າກໍຊິບໍ່ມີຕະຫຼອດ. ແມ່ນໆ ແມ່ນ ຄືທີ່ເພິ່ນເວົ້າຫັ້ນແຫຼະ ເລີຍແບບໃຫ້ທິບສຳລັບຄົນທີ່ຈະມາຮຽນຢູ່ນີ້ຊະວ່າ ຄັນສົມມຸດວ່າແມ່ນໃຜຢາກຈະມາຮຽນຢູ່ໂຊ ຫຼືວ່າຢາກມາໃຊ້ຊີວິດຢູ່ໂຊ ອາດຈະຢາກເຂົ້າມະຫາໄລທັອບໆຢູ່ໂຊບໍ່ ອີ່ຫຍັງຊີ້ນະ ກະມາຮຽນຢູ່ໂຊ. ແຕ່ວ່າສຳລັບໂຕເຂົາເອງທີ່ວ່າເຄີຍຮຽນຢູ່ທັງປູຊານ ແລ້ວກະຢູ່ໂຊ ແນ່ນອນຢູ່ແລ້ວວ່າເຂົາມັກປູຊານ ເພາະວ່າໜ້າຈະແມ່ນເປັນເມືອງທຳອິດທີ່ເຮົາເລີ່ມຕົ້ນໃຊ້ຊີວິດຢູ່ເກົາຫຼີໄດ້ແຫຼະ ມັນກໍເລີຍຜູກພັນ ແລ້ວກະຕາມທີ່ເພິ່ນເວົ້າ ແບບເຮົາໃຊ້ຊີວິດຊິວໆ ອີ່ຫຍັງບໍ່ຄຽດໄດ້ ເລີຍຄິດວ່າປູຊານກໍເປັນເມືອງທີ່ວ່າເໝາະແກ່ການໄປຮຽນ ສຳລັບແມ່ນໃຜທີ່ວ່າບໍ່ຢາກມາໃຊ້ຊີວິດໃນຕົວເມືອງ. ໃຫ້ອັນທຸກຄົນໄປສອງຊ້ອຍ ກໍຄືປູຊານ ແລະ ໂຊເນາະ. ໂອເຄ ສຳລັບພອດແຄສຂອງພວກເຮົາມື້ນີ້ກະໜ້າຈະມີປະມານນີ້ເນາະ. ພອດແຄສນີ້ກະ ຄິດວ່າໜ້າຈະເປັນປະໂຫຍດໃຫ້ຄົນທີ່ວ່າກຳລັງພິຈາລະນາວ່າຕົວເອງນະຢາກໄປຮຽນຢູ່ປະເທດໃດ ຫຼືວ່າກຳລັງພິຈາລະນາຂໍ້ດີຂໍ້ເສຍຂອງການມາຮຽນຢູ່ເກົາຫຼີ. ຄິດວ່າໜ້າຈະຊ່ວຍໃຫ້ທຸກຄົນຕັດສິນໃຈໄດ້ງ່າຍຂຶ້ນເນາະ ຫຼືວ່າທຸກຄົນມີຄຳຖາມອີ່ຫຍັງຢາກຮູ້ກ່ຽວກັບການມາຮຽນຢູ່ເກົາຫຼີ ກໍສາມາດຄອມເມັນມາໄດ້ເນາະ. ໃຜທີ່ມີຄວາມສົນໃຈ ຫຼືວ່າມີຄຳຖາມ ຫຼືວ່າຢາກຈະສອບຖາມພວກເຮົາ ສາມາດຕິດຕໍ່ຫາພວກເຮົາໄດ້ສ່ວນໂຕຜ່ານ IG ຫຼືວ່າຄອມເມັນລົງໃນວິດີໂອຂອງພວກເຮົາໄດ້ ຫຼືພວກເຮົາຈະຕິດຕໍ່ໄປຫາ. ໃຜທີ່ວ່າມີສິ່ງໃດທີ່ຢາກໃຫ້ພວກເຮົາຊ່ວຍ ຫຼືວ່າຢາກປຶກສາຫາລືຫຍັງຕ່າງໆ ພວກເຮົາສາມາດຊ່ວຍທຸກໆຄົນໄດ້ ແລະ ຫວັງວ່າວິດີໂອນີ້ຈະສາມາດຊ່ວຍໃນການຕັດສິນໃຈ ຫຼືວ່າເປັນຜົນປະໂຫຍດໃຫ້ທຸກຄົນໃນການຟັງພອດແຄສຂອງພວກເຮົາໃນຄັ້ງນີ້. ໂດຍ ຂໍຂອບໃຈທຸກຄົນ. ນີ້ກໍຄືເລົ່າເກົາຫຼີ Lao Korea Series.